ສະບາຍດີທ່ານຜູ້ຊົມເນາະ ຄລິບນີ້ກໍເປັນຄລິບທີ່ຈະສອນບ່າວເຟືອງພີ່ນ້ອງ ຈັກຊິລອດຫຼືບໍ່ລອດພີ່ນ້ອງເອີຍ. ປາໂທ້ ອອກໄປອອກມານີ້ບໍ່ໄດ້ແລ້ວພີ່ນ້ອງເອີຍ ເບິ່ງແລ້ວແມ່. ນີ້ບ່າວບຸນນຳກໍໄດ້ຈົດເລກໃຫ້ນີ້ ປົດເລກກ່ອນ ອັນຢຽບຄັດ ຢຽບຄັດ ປົດເລກວ່າ ຢຽບຄັດ ຢຽບຄັດ ປົດ ອັນນີ້ມັນໄປຄາເລກ 4 ແລ້ວນີ້ນະ. ເຈົ້າເຮັດຄ່ອຍ ໂອ້ ຢ່າໄປເຮັດແຮງແມ່ ເຮັດມັນຫຍຸ້ງຍາກ ບາດໜຶ່ງອັນເຟືອງຫັກຫັ້ນ ຈະຫາວ່າລົດເຂົາບໍ່ດີນີ້. ເຮົາຕ້ອງພະຍາຍາມຄ່ອຍໆ ແນວນີ້ເດີ. ເລກ 1 ບອກແລ້ວເນາະ ຢຽບຄັດຂຶ້ນນີ້ເປັນເລກ 1 ແມ່ນບໍ່? ແລ່ນໄປປ່ຽນເລກ 2 ຂຶ້ນມານີ້ ຂຶ້ນ ແຕ່ວ່າເຂົ້າເລກນີ້ຕ້ອງເຂົ້າລຳດັບເດ້ ເລກ 3 ນີ້ ເລກ 4 ເລກ 5 ເລກຖອຍ ເອົາ ຍັງຄືບໍ່ໄດ້ວະ ນີ້ເລກຖອຍ ແນວນີ້ ບາດນີ້ນ້ອງນົກເປັນມືກອງໃຫ້ພີ່ນ້ອງເອີຍ ສ່ຽວນຳກັນພີ່ນ້ອງມື້ນີ້ນະ. ເອີຍ ເອົາ ເອົາ ກຽມເດີ. ກ່ອນອື່ນນີ້ຕ້ອງເບຣກມື ການຂີ່ລົດຕ້ອງເບຣກມື ຕ້ອງຮັບປະກັນ. ບາດນີ້ເຂົ້າເລກ ເອົາເລກ 1 ແມ່ນບໍ່ ໄປທາງໜ້າແມ່ນບໍ່? ເບຣກຫັ້ນ ເບຣກຫັ້ນລໍຕະຫຼອດເດ້ ບໍ່ຕ້ອງແມ່ນຢຽບ ແຕ່ວ່າປະຊື່ໆນະ ປະ ຄັນວ່າ ໂອ້ ມັນໄວ ແລ້ວກໍຄ່ອຍເນັ້ນໄດ້ ບໍ່ແມ່ນປິດບາດດຽວໄດ໋ ຄ່ອຍເນັ້ນ. ແລ້ວການຂັບລົດນີ້ຕ້ອງເບິ່ງຊ້າຍເບິ່ງຂວາ ເບິ່ງຂ້າງໜ້າທາງຫຼັງ ເບິ່ງໃຫ້ດີ. ບາດນີ້ຊິໃສ່ເລກໃດນີ້ ເລກ 1 ບໍ່? ໃສ່ເລກ 1. ພະຍາຍາມມືຕ້ອງຄ່ອຍ ບໍ່ຕ້ອງແຮງຄືລົດຊິງໃດ໋. ເຈົ້າເຮັດແຮງກອກກັກກອກກັກ ບາດໜຶ່ງອັນເຟືອງເຂົ້າເລກໂປດນີ້ ລຽບຮ້ອຍເລີຍ ໄດ້ປ່ຽນໝົດອັນນີ້ນະ. ບໍ່ແມ່ນງ່າຍໃດ໋ ມັນຄ່ອຍເຂົ້າລັອກແລັກ ແລ້ວມັນຈະມີລັອກຂອງມັນ. ເອົາ ກຽມ ກ່ອນອື່ນໝົດ ມັນບໍ່ແມ່ນແຂ່ງ ຕົວເອງເຮັດບໍ່ເປັນ. ໂອ້ຍ ແມ່ນອັນໃດ? ບໍ່ນະ ອັນນີ້ເລກວ່າງເນາະ. ນີ້ເລກວ່າງເດນີ້ນະ ເອົາໃຈໃສ່ເລກ 1 ອັນນີ້ແມ່ນເລກ 3 ນີ້ນະ. ໄດ້ແລ້ວບໍ່? ດຽວເດີ ຮັລໂຫຼ ອ້າຍ ໂດຍ ແມ່ນແຫຼະອ້າຍ. ມັນບໍ່ມີນະ ມັນແບບດຽວກັນນີ້ແຫຼະ. ໂດຍ ໂອເຄ ໂອເຄ ໂດຍ ໂດຍ. ມານີ້ ເລື່ອງຢາກໍຈະໄຂ້ ເລື່ອງລົດກໍເຮຍ. ເອົາ ບາດນີ້ ເອົາ ເລກ 1 ພະຍາຍາມ ໃຫ້ເຈົ້າຄິດວ່າແນວນີ້ນະ ເລກວ່າງນະ ເຈົ້າຊິໄປເຮັດສິ່ງຫຍັງ ສະນີ້ ສະນີ້ກໍ ນີ້ ນີ້ ອັນນີ້ເລກວ່າງ ເຫັນບໍ່? ເລກວ່າງນະ ເອົາ ເລກ 1 ນີ້ ແຕ້ມມາໃນນີ້ນະ ຕາມນີ້. ອັນນີ້ເລກ 3 ນີ້ຫຍັງວະ ມັນບໍ່ແມ່ນເນາະນະ ລອງເບິ່ງກໍຮູ້ນະ. ເອີຍ ອັນນີ້ແມ່ນເລກ 4 ເອີຍ ຍັງໄປມະໂລໂຍຍະນັ້ນນະ. ເອີຍ ເອີຍ ມັນກໍຫັກ ໃຫ້ເຈົ້າເຂົ້າຈ້ຳນີ້ ເອົາຂຶ້ນນີ້ນະ ເລກ 1 ນີ້ ເຫັນບໍ່? ເຫັນບໍ່? ນີ້ ນີ້ ມັນຈະໄດ້ແກະອັນນີ້ອອກບໍ່? ເຮົາເບິ່ງເລກບໍ່? ແກະນີ້ກໍຈະໄປຄືຂັບລົດ. ອັນນີ້ເລກ 1 ແລ້ວບາດນີ້ ເອົາ ກຽມ ໄວ. ໂອ້ຍ ຈັກເດືອນຈັ່ງຊິເປັນ? ປົດກ່ອນ ປົດກ່ອນ ປົດເລກວ່າງກ່ອນ. ເອົາ ບໍ່ ເຈົ້າຊິເປັນຫຍັງເກາະ ເລກວ່າງມັນຊື່ໆນີ້ນະ. ແນວນີ້ ເອົາ ໂອເຄ. ຢຽບຄັດ ນີ້ຢູ່ຈ້ຳໆ ຢູ່ພຸ້ນເນາະ ຈ້ຳພີ້. ໂອ້ ບໍ່ແມ່ນ ເບິ່ງ ເຊີເກາະ ນີ້ເລກສຸດເນາະ. ແນວນີ້ ເອົາເຂົ້າເລີຍ ເຈົ້າຍົກໄປຈ້ຳພຸ້ນ ແມ່ນມາພີ້ເນາະ. ເອີຍ ມັນຈະມີເຂົ້ານັ້ນ ເຈົ້າເຮັດຊະນີ້ເກາະ ເຮັດຊະນີ້ເກາະ ເຈົ້າເອົາເຂົ້າຊະນີ້ກໍຍູ້ຂຶ້ນ. ໂອ້ຍ ບໍ່ເຂົ້ານີ້ນະ ເຈົ້າບໍ່ຢຽບຄັດຈ້ຳ ມັນຊິໄປເຂົ້າເລກ. ອັນນີ້ມັນເລກ 3 ນີ້ນະ ເຈົ້າໄປມັນກໍຕາຍ. ເບິ່ງ ນີ້ ນີ້ ບໍ່ຕ້ອງເຮັດແຮງນະ. ອັນນີ້ເຫັນບໍ່? ອັນນີ້ມັນ ເຮົາເຊັກວ່າ ອັນນີ້ມັນເລກວ່າງແມ່ນບໍ່? ຄັນວ່າຢູ່ຈ້ຳນີ້ເອົາຂຶ້ນເປັນເລກ 5 ແມ່ນບໍ່? ອັນນີ້ ອັນທີ່ເອົາຈ້ຳນີ້ຂຶ້ນເປັນເລກ 1 ຢຽບຄັດໄດ້ວ່າ. ນັ້ນໆ ໂອ້ ແລ້ວກໍຄ່ອຍຍານບາດນີ້ ຄ່ອຍຍານ. ໂອ້ຍ ຍາວ ເຮັດແນວໃດ? ເຈົ້າຍານຫັ້ນລະ ເຈົ້າໄປຢຽບເບຣກພ້ອມ. ເຈົ້າຈະໄປຢຽບຫຍັງເບຣກນະ? ບໍ່ຕ້ອງຢຽບເບຣກ ລໍຊື່ໆ ມີແຕ່ວ່າຄ່ອຍຍານຫັ້ນກໍ ແລ້ວເພາະວ່າເຮົາບໍ່ໄດ້ເລັ່ງ ມັນກໍໄປໄວຢູ່ແລ້ວນະ ເລື່ອງລົດນີ້ນະ. ອັນນີ້ມັນຮຽນເດ້ ຄັນຮອດຍາມເຮົາໄປ ເຮົາຈະ ໂອ້ຍ ຢາກແວ່ນ ເຮົາຈຶ່ງຄ່ອຍເລັ່ງ. ເອົາໃໝ່ ໃໝ່ ໃໝ່ ເອົາເບິ່ງ ເອົາຕົວນີ້ກ່ອນ ປົດເລກວ່າງກ່ອນ. ນີ້ ໄປຄາຫຍັງເລກ 4 ນີ້ນະ. ເອົາສ່ຳນີ້ນີ້ນະ ສ່ຳນີ້ນີ້ນະ ນີ້ເລກວ່າງສ່ຳນີ້ນະ ເຈົ້າຊິໄປເອົາຂຶ້ນເອົາລົງໃສ່ນະ ມັນກໍຖືກເລກ. ແນວນີ້ ນີ້ ເອົາ ຕິດຈັກບໍ່ໄດ້ນະ. ເລກ 1 ຄ່ອຍ ໂອ້ຍ ເຈົ້າຊິເຮັດໂຄ້ງໄປໂຄ້ງມາແມ່ນຫຍັງ? ໄດ້ແລ້ວເນາະ. ຄ່ອຍຍ່ານ ຄ່ອຍໆຍ່ານ ຢ່າຢຽບເບກ. ຍ່ານແລ້ວບໍ່ຕ້ອງຢຽບເບກ. ແນວນີ້ ເຫັນບໍ່? ຄັນວ່າຊິຈອດແລ້ວກໍຄ່ອຍຕຸ້ມເບກຫັ້ນ ແລ້ວກໍຢຽບຄາດພ້ອມໄດ້ໃດ໋ ຄັນຈັກຕາຍກໍ. ເອົ້າ ໂອດ ແນວນີ້ນະ ເອົາ ຄ່ອຍຍ່ານໄປ. ມັນຊິເປັນແລ້ວ ເອົາ ມັນຊິເປັນແລ້ວ. ນີ້ ແນວນີ້ ໂອ້ ເອົາໄປຕື່ມໜ້ອຍໜຶ່ງ ຄ່ອຍຍ່ານໜ້ອຍໜຶ່ງ. ເອົາໃຫ້ລາວຫ້ອຍກ່ອນບໍ່ ມັນຈໍແລ້ວ. ເອົາ ຖອຍກໍຖອຍ ແມ່ນຄ່ອຍເປັນ ກໍເຈົ້າປົດເລກກ່ອນ. ໂອ້ ແນ່ ແນ່ ເຫັນບໍ່ ບໍ່ປົດເລກ. ເຈົ້າຈະ ສອງອັນນີ້ເຈົ້າບໍ່ຕ້ອງປະໃດ໋ ສຳຄັນນີ້ເດີ. ຈັກນີ້ບໍ່ຢາກໃຫ້ຈັກຕາຍນີ້ ເຮົາຕ້ອງ ເລື່ອງຄາດຫັ້ນ ເຮົາຕ້ອງເນັ້ນ ເນັ້ນແລ້ວມັນຈະເປັນເລກວ່າງ ລົດມັນກໍຈະກາລັນຕີຄືເກົ່າ. ແຕ່ສຳຄັນໃນເບກເຮົານີ້ນະ ເຮົາຕ້ອງເບກກັບນີ້ນະ ເຮົາຕ້ອງປະສານກັນໝົດເດ້ ມື ຕີນ ຫູ ຕາ ເຮົາຕ້ອງວ່ອງໄວເດ້ອ້າຍ. ບໍ່ແມ່ນເລື່ອງຫຼິ້ນໃດ໋ ພາດແລ້ວພາດເລີຍເດ້ ເລື່ອງລົດໃຫຍ່ນະ. ອັນນີ້ເຈົ້າວ່າເລກຫຍັງເອົາ? ເລກ 4. ເລກ 4 ເອົາ ຖອຍເນາະ. ເລກຖອຍ. ການຂັບລົດເຈົ້າບໍ່ຕ້ອງໄປໃສ່ເລກຄ້າງກ່ອນເດ້. ເຈົ້າເອົາ ເຈົ້າປົດສະຫວ່າງກ່ອນ. ເອົາສະຫວ່າງ ເອົາສະຫວ່າງກ່ອນ ສະຫວ່າງ. ເຈົ້າຊິເອົາລົງຫຍັງ? ເອົາລົງມາດຶງເລກ 4. ກໍປານອັນນີ້ ແລ້ວກໍເບກມືນີ້ຕ້ອງດຶງໄດ໋. ຍົກກໍລະນີວ່າຂຶ້ນພູ ເຈົ້າໄປຈອດຢູ່ກາງພູ ຫຼືລົງພູຊີ້ ຄັນເຈົ້າບໍ່ເອົານີ້ຂຶ້ນ ລົດມັນກໍໄຫຼ. ນັ້ນແຫຼະ. ອ້າວ ບາດນີ້ນະ ເລກຖອຍບາດນີ້ ຄ່ອຍເຮັດຄ່ອຍໄປ ແລ້ວອັນໃດກໍກວ່າຊິເປັນ ມັນບໍ່ແມ່ນງ່າຍໆ ອັນໃດກໍໄດ້. ບໍ່ຕ້ອງຢຽບເບກ. ຢູ່ໄປພຸ້ນເນາະ. ເຈົ້າຊິຢູ່ທາງໃດ? ເລກ ອັນນີ້ເລກຫ້ອຍ ເຈົ້າກໍຕ້ອງດຶງມາເຮັດ ແລ້ວກໍດຶງລົງມາ. ເອົາລອງປົດເບິ່ງ ຄ່ອຍເບິ່ງ ຄືຊິແມ່ນເລກ 4 ນີ້. ອັນເລກ 4 ໄປກ່ອນເນາະ. ເລກ 4 ໄປຂ້າງໜ້າເດ້. ປົດກ່ອນເນາະ. ປົດແທ້ ເລກ 5 ມັນມາພີ້ນະ. ອາໂລ ນ້ອງ. ຢູ່ນັ້ນໜຶ່ງເນາະ. ຢູ່ມາຈຳພີ້ເລີຍ. ອາໂລ. ເອົາລົງມານີ້. ນີ້ແຫຼະ. ເບກມື. ເບກມື. ນີ້ຂະໜາດນ້ອງນົກກໍຍັງບໍ່ເປັນ. ເບິ່ງແວ່ນ ຕົວຢ່າງກໍໄດ້. ເອົາ ເບິ່ງຊ້າຍເບິ່ງຂວາ. ອ້າຍຮຽນຂັບລົດໃຫ້ອ້າຍເຟືອງເນາະ. ເອົາ ມັນຈະໄປຊົນ ໄປຊົນຫຍັງນັ້ນພຸ້ນ. ເອົາ ບາດນີ້ ເອົາ ບາດນີ້ ເດີ ຢຽບຄາດນຳເດ້ວ່າ. ຢຽບຄາດນີ້ ລືມເມື່ອກີ້. ເຈົ້າຢ່າໄປຕຸ້ມເບກຫຼາຍ ເຈົ້າຢຽບຄາດຫັ້ນພ້ອມ. ບໍ່ ຄັນເຮົາບໍ່ຢຽບຄາດມັນດັບເນາະ. ກະອັນນັ້ນນັ້ນແຫຼະ ເຈົ້າຢຽບຄາດນີ້ມັນກໍບໍ່ດັບ. ຈັກກະຊິດັບ ເຈົ້າກໍຕ້ອງຢຽບຄາດເຂົ້າ. ເຈົ້າເຄີຍຂີ່ລົດຈັກ ລົດອັນມີຄາດບໍ່? ມີຄາດບໍ່? ນະ ກັນນັ້ນ. ຄັນເຮົາຊິຈອດ ເຮົາຕ້ອງໄດ້ຕຸ້ມຄາດນຳ. ມັນບໍ່ຕ່າງຫຍັງກັບຄາດ ຕ່າງແຕ່ວ່າເຂົາເອົາຄາດຢູ່ມືນະມາໃສ່ຕີນດຽວນີ້ນະເດີ. ບາດນີ້ເລກ 1. ສາວລີເອີຍ ກູບໍ່ຂີ່ແລ້ວດຽວນີ້ເລີຍ. ສາວລີ ເຈົ້າເຮັດຫຍັງ? ເອົາ ບາດນີ້ ເຈົ້າໃສ່ເລກຫຍັງ? ເລກ 1. ເສັ້ນລະຫວ່າງ ອັນນີ້ລະຫວ່າງ. ດຶງມືຂຶ້ນ. ດຶງອັນນີ້ຂຶ້ນກ່ອນ. ບໍ່ ເວລາເອົາຂຶ້ນ ເຈົ້າບໍ່ຕ້ອງອັນນັ້ນ ເຈົ້າບໍ່ຕ້ອງກຳຫຍັງ ເຫັນບໍ່? ເວລາເຈົ້າດຶງຂຶ້ນນີ້ ມັນຈະຂຶ້ນເອງ. ແລ້ວເວລາເຈົ້າເອົາລົງນີ້ ເຈົ້າຍຶກຂຶ້ນໜ້ອຍໜຶ່ງ ແລ້ວກໍບີບນີ້ລົງ. ເອົາລົງເສັ້ນນີ້ເດີ. ເວລາເອົາຂຶ້ນນີ້ ດຶງເສັ້ນນີ້ໂລດ. ບາດນີ້ຕິດລົດ ຖືກເລກວ່າງ. ກ່ອນອື່ນມັນຕ້ອງເຊັກເບິ່ງວ່າ ໜຶ່ງ ເບກເນາະ ເບກມືເຮົາ ໂອເຄແລ້ວ. ສອງມາກໍຄື ເລກນີ້ວ່າງແລ້ວ. ເບິ່ງຊ້າຍເບິ່ງຂວາ ທາງໜ້າທາງຫຼັງ ບໍ່ມີລົດ ບໍ່ມີຄົນ. ເພາະວ່າຫຍັງ? ຄົນນີ້ບາງເທື່ອມັນຈະມີເດັກນ້ອຍຫຼິ້ນທາງຫຼັງເດ້ ເຮົາຈະຕ້ອງໄດ້ເບິ່ງລະອຽດ. ເຮົາອາດຈະບໍ່ເຫັນ. ບາດນີ້ເລກ 1 ຢ່າໄປຕຳໂທດດອກໄມ້ຂ້ອຍເດີ. ເຂົ້າເລກ 1. ເອົາເບິ່ງ ຫາລາວເຮັດເອງ. ເອົາ ເຮົາເວົ້າຫຼາຍລາວຢ້ານລາວຊິນັ້ນ. ບໍ່ແມ່ນ ເລກ 3 ນີ້ເນາະ. ເລກ 3 ເລກ 3 ເຈົ້າກໍປົດລົງໜ້ອຍໜຶ່ງ. ປົດລົງໜ້ອຍໜຶ່ງ ເຈົ້າກໍໄປພຸ້ນໂອ. ເຈົ້າເຂົ້າຮ່ອງເກົ່າ ມັນກໍຖືກເລກ 9. ອັນນີ້ເລກ 9 ນະນີ້ນະອ້າຍ. ເນາະ. ເຈົ້າຍັງບໍ່ມາ ແມ່ນເລກວ່າງບໍ່? ນີ້ ມາຈ້ຳນີ້ນະ. ເອົາ ເຈົ້າເອົາເຂົ້າແມ່. ເອົາເລກເຂົ້າກ່ອນອ້າຍ. ດຶງມາ. ອັນນັ້ນເລກ 4 ເລກ 2 ເຈົ້າຊິໄປກ່ຽວຫຍັງທາງລຸ່ມ. ເອົາ ລອງເບິ່ງ ອັນນີ້ແມ່ນເລກ 2 ແລ້ວເບິ່ງນີ້ ເລກ 2 ເອົາ ບໍ່ແມ່ນ ຄືຈະແມ່ນເລກ 3 ເລກ 3 ຫຼືເລກວ່າງນີ້ແຫຼະ. ເອີ ບີບ ເອີ ຄ່ອຍ ເຈົ້າໄປຢຽບເບກມັນກໍຊິໄປໄດ້. ເຈົ້າຢຽບເບກມັນກໍບໍ່ອອກ. ຈ້າແທ້ວ່າ. ເອົາຂຶ້ນນີ້ກ່ອນ ຂຶ້ນນີ້ກ່ອນແມ່ ກ່ອນອື່ນໝົດນະ. ເອີ ປ່ຽນມາຄ່ອຍຮຽນແທນບໍ່? ນ້ອງນົກຄືຊິເປັນກວ່າແຫຼະ. ເອົາ ບາດນີ້ເອົາ ກ່ອນອື່ນໝົດ ເຈົ້າຕ້ອງເຊັກວ່າເລກນີ້ຢູ່ເລກຫຍັງໂຕນີ້. ເຮົາຕ້ອງ ເລກວ່າງ ຕ້ອງຫາເລກວ່າງ. ເອີ ໃຫ້ຄິດວ່າ ບໍ່ແມ່ນເຮັດຊິນີ້ ເອົາຂຶ້ນຊິນີ້ເດ້ ມັນໄປເຂົ້າເລກໃໝ່. ອັນນີ້ນີ້ ໂອເຄ ເລກວ່າງແລ້ວນີ້ນະ. ບາດນີ້ເຈົ້າຊິໃສ່ເລກຫຍັງບາດນີ້? ເຈົ້າຊິໄປທາງໜ້າຫັ້ນບໍ່? ເຈົ້າໃສ່ເລກ 1. ດຽວນີ້ທຸກຢ່າງໂອເຄ ພ້ອມ ເບຣກມື ລັອກແລ້ວ. ຕໍ່ໄປກໍຄືຕິດຈັກລົດ ຕິດຈັກລົດ ກຽມພ້ອມ ຄາດ ຄາດ ຢຽບເລີຍ. ເອີ ຢຽບຄາດ ເອົາເລກ 1 ເລກ 1 ເລກ 1 ເຈົ້າກໍດຶງມາຈ້ຳພີ້ ແລ້ວກໍຊຸກເຂົ້າໄປ ເອີ ຊຸກໄປທາງໜ້າພຸ້ນ ບໍ່ຕ້ອງຄອນລົງທາງຫຼັງ. ບໍ່ຮູ້ແລ້ວ ມັນກໍເລີຍຢູ່ໃນມື ມັນຄັນເຂົ້າເລກກໍເລີຍດັງກຶກຢູ່ໃນມືພີ້ນະ. ບໍ່ດັງ ບໍ່ດັງກໍບໍ່ເຂົ້າ. ແນ່ ດັງ ໂອເຄ 3 ເລກ 2 ເລກ 1 ປົດເບຣກມືກ່ອນຊິອອກນະ ບໍ່ແມ່ນອັນນັ້ນເດ້. ເອີ ຄ່ອຍຍ່ານຄາດ ເບຣກຫັ້ນບໍ່ຕ້ອງຕຸ້ມ. ເອີ ຄ່ອຍຍ່ານຄາດເບື້ອງໜ້າພຸ້ນ. ເອີ ແນວນີ້ ໂອ້ ເບິ່ງ ຢ່າເຂົ້າໄປທາງໃດ ຢ່າສູ່ຫັນໄວຫຼາຍ. ເອີ ຄ່ອຍໄດ໋ ບໍ່ຕ້ອງຫັນຄືລົດຊິງເດ້ ຫັນທາງໃດບັດໃດບັດໃດບັດນັ້ນກໍ. ເອີ ແນ່ ຄ່ອຍອອກຄ່ອຍເຂົ້າເດ້ ຢ່າໄປຢຽບດອກໄມ້ກັນເດີແນ່. ອ້າວ ອ້າວ ຕຸ້ມເບຣກຕຸ້ມຄາດນຳ. ເອີ ຕຸ້ມເບຣກຕຸ້ມຄາດນຳນະ ເຫັນບໍ່? ເອີ ເລກຫ້ອຍປະເນຍ ແລ້ວເຈົ້າກໍປົດເລກກ່ອນ ປົດເລກ ເອົາດຶງລົງ ເອົາດຶງລົງ ຈະໄປດຶງກາຍໂພດ ມັນກໍຖືກເລກ 2. ຖ້າດຶງລົງມາແລ້ວເຮັດຊິນີ້ນີ້ນະ. ເອີ ນີ້ ແລ້ວກໍດຶງເບຣກມືຂຶ້ນ. ເອົາ ຄັນຊິຖອຍເລີຍກໍຖອຍ. ເອີ ຖອຍແລ້ວ ໂອເຄ ບາດນີ້ ຄ່ອຍ ບໍ່ຕ້ອງຢຽບເບຣກ. ຈະໄປຢຽບເບຣກຫຍັງ ມັນກໍບໍ່ໄປ. ເອີ ໂອ້ຍ ໂຕບໍ່ເກີດແລ້ວນີ້. ຫາ ຄ່ອຍຮຽນ ຄ່ອຍຮຽນ ບໍ່ເໜືອຄວາມພະຍາຍາມ. ຄັນອອກບໍ່ໄດ້ແທ້ໆ ກໍໄປສົ່ງຄືນ ເອົາເງິນໄປເຮັດແນວອື່ນ. ຈັກເດືອນ ຈັກຊິເປັນເຄື່ອງ ບໍ່ຄັນ ຫຼືວ່າປ່ຽນໄປຊື້ລົດເກັງບໍ? ມັນມີລົດອັນເກຍອໍໂຕ້ນະ ແທ້ ບໍ່ມີເລກກໍ ບໍ່ມີເລກ ບໍ່ຕ້ອງລໍໃສ່ອັນຄັນເລັ່ງຕີນ. ຄັນວ່າຕົວເອງອັນເອົາລົດນີ້ບໍ່ໄດ້ແລ້ວກໍແມ່ນຈຳເປັນ ເຈົ້າຍົກຕົວນີ້ຂຶ້ນກ່ອນແມ່ ຍົກເບຣກມືນີ້ຂຶ້ນກ່ອນ. ຢ່າ ມັນຈະອອກໄດ້ ຕີນອັນນັ້ນເບື້ອງນັ້ນ ເຈົ້າລໍໃສ່ເບຣກໄວ້ໄດ໋. ໂອ້ຍ ຈັກອັນໜຶ່ງຕົວອັນໃດເນາະ. ເອົາ ເອົາເດີ ຂໍລົມວຽກໜ້ອຍໜຶ່ງກ່ອນ. ອາໂລ ເອື້ອຍ ໂດຍ ໄປແລ້ວ ໄປແຕ່ເຊົ້າພຸ້ນແຫຼະ. ໂດຍ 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 ໄປແລ້ວເດີ ຕື່ມເທື່ອໜຶ່ງກໍຮອດແຫຼະ. ໂດຍ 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 ບາດນີ້ຖອຍ ໃສ່ເລກຖອຍແລ້ວ ຄ່ອຍຖອຍອອກ ຖອຍເຂົ້າຈົນລືມພຸ້ນແຫຼະເນາະ. ເອີ ແຕ່ມັນກໍຢາກແຮງເກີນໄປ. ບໍ່ຕ້ອງຢຽບເບຣກ ເບຣກ ແຕ່ວ່າຕີນ ຕ້ອງເອົາລໍ ເອີ ຕີນເຈົ້າຕ້ອງເອົາໄປລໍຫັ້ນ. ເອີ ແຕ່ບໍ່ຕ້ອງຢຽບ. ເອີ ບໍ່ຕ້ອງຢຽບ. ເອີ ເບິ່ງຊ້າຍເບິ່ງຂວາ. ເອີ ເບິ່ງແວ່ນ ໄປຕັບປາຍແຫຼະ. ເຈົ້າຊິບິດຫຍັງເກາະ? ເຈົ້າເຮັດຊື່ໆແລ້ວແມ່ນນະ ເຫັນບໍ່ ມັນຊິໂຄ້ງເຂົ້າປ່າແລ້ວນະ. ໂອ້ຍ ເອີ ຢ່າໄປບິດແຮງຫຼາຍ ຢຽບຄາດນຳແດ່ ຢຽບຄາດນຳແດ່ ຢ້ານຈັກຕາຍນະ. ຮະ ຝຶກໄປຝຶກມານະ ໃຫ້ມັນລຶ້ງ. ບາດນີ້ປົດເລກກ່ອນ ປົດເລກ ຕີນຫັ້ນນະ ຢ່າໄປອອກຈາກເບຣກ ຕີນນະ ຕີນລໍໄວ້. ຫາໄປມາມື້ໜຶ່ງກໍຊິບາບໂລດ ບໍ່ຮັບໃຫ້ຜູ້ເຖົ້າຜູ້ແກ່ ເວົ້າແລ້ວບໍ່ຟັງເວີຍ ບໍ່ຈື່ເນາະ ແມ່ນແນວໃດ ສະໝອງ ສະໝອງ ສະໝອງຢາມ້າອັນນີ້ແຫຼະ. ສະໝອງຂີ້ຢາມ້າ. ເອີ ເລກ 1 ບາດນີ້ ເອົາ ເບິ່ງ ນ້ອງກິຕິນອນຫຼັບເດ້ ອ້າຍເຮັດຜູ້ດຽວ. ເຈົ້າຊຸກມາທາງນີ້ໃຫ້ມັນໂຄ້ງ ແລ້ວກໍຊຸກຂຶ້ນ. ເອີ ບໍ່ ເອົາ ບໍ່ ຫັ້ນລະ ເຂົ້າໃຈ. ເອີ ເນາະ ລອງເບິ່ງ ຊຸກຂຶ້ນ ບໍ່ແມ່ນຊຸກລົງ. ອັນນີ້ບໍ່ແມ່ນເລກ 3 ບໍ? ແນ່ ຕີນມ້ານະ ເອົາອອກໃຫ້ຍັງເບຣກຫັ້ນນະ. ເອີ ເວົ້າມາລະມຶນເລີຍ. ສອງ ເລກສອງກໍຢ່າ ເລກໜຶ່ງກໍແຕ່ໄປ ລົດມັນກໍຊິຮູ້. ຢ່າໄປບິດແຮງ ພວງມາໄລນະ ບິດຄ່ອຍນັ້ນນະ ບໍ່ຕ້ອງກຶ່ງ ບໍ່ຕ້ອງກຶ່ງເລີຍກໍໄດ້ນະ. ໄອ້ເຟືອງ ເຮົາບໍ່ຕ້ອງຫັນໄປທາງນັ້ນທາງນີ້ກ່ອນ ເຮົາອັນ ໃຫ້ເຈົ້າລຶງເລກນີ້ກ່ອນ ຈັ່ງຫັນໄປ ຄ່ອຍໆ ຄາດຢ່າວາງເດີ. ຄັນນີ້ປຶບແລ້ວກໍຄຽວປົດເລກ ຄັນບໍ່ປົດນີ້ວາງຈຶກ ເລກນີ້ ເອີຍ ໄປປົດເລກໄປຢືນ ມານີ້ ຄ່ອຍເປັນຄ່ອຍໄປ. ບໍ່ໄດ້ເນາະ ໄປວຽກມາແລ້ວ ອ້າວ ລົດຢູ່ລຸ່ມ ລະ ຫົວອອກຫົວເຂົ້າຜູ້ດຽວລະ ບໍ່ໄດ້ ອ້າວ ລົດຢູ່ລຸ່ມແລ້ວ. ນີ້ກໍເລີ່ມເປັນແລ້ວເດ້. ເອົາຊື່ໆກ່ອນແມ່ ໄອ້ເຟືອງ ເອົາຊື່ໆກ່ອນ. ເບຣກທັງຄາດ ເອົາເບຣກທັງຄາດ ແລ້ວຄຽວປົດເລກ ປົດເລກຕ້ອງຂຶ້ນເທິງ ເອົາຂຶ້ນເທິງໜ້ອຍໜຶ່ງນະ. ໂອ້ຍ ນັ້ນໆ ໂອ້ ນີ້ ເອົາເລກໜຶ່ງມານີ້ ຊຸກມານີ້ ຊຸກມານີ້ ແລ້ວກໍຍູ້ໄປ ເປັນພະຍານາກກາກະແວັກຕີເລີຍ. ຄ່ອຍໆ ຄ່ອຍໆ ວາງເບຣກ ຄ່ອຍ ໆ ເອົານ້ອງນົກຢູ່ກ່ອນ. ເອີຍ ນ້ອງນົກຟັງ ນ້ອງນົກຮູ້ແລ້ວ. ເອົາ ເອີ້ນຂ້ອຍຂຶ້ນມາເບິ່ງ ກໍສ່ຳກັບຂ້ອຍຮຽນນຳ. ຮຽນໄດ້ແລ້ວນະ ນ້ອງນົກຮຽນໄດ້ແລ້ວນະນີ້. ຂ້ອຍຮຽນລົດເລີຍບໍ່ ຂ້ອຍຮຽນລົດຈະໄດ້ ບໍ່ໄດ້ ອ້າວ ປະກະໂປກອອກເບິດ. ເອົາເລກຖອຍໄປນະ ຂ້ອຍເຈົ້າກໍຍູ້ມາຄຸມມາລົງ. ນີ້ມັນກໍຕາມນີ້ ຄ່ອຍໄປ ເບຣກໄວ້. ຕີນອັນນ່າ ທັບກ່ອນ ເອົາໄມ້ແຊ່ມາກ່ອນ ຄັນວ່າອອກ ທັບ ເອົາເຊືອກອັນ ບໍ່ຖ້າບິດໄປມາ ອອກຊື່ໆ ແບບນີ້ແຫຼະ. ໄປຊື່ໆ ມາ ໃຫ້ອັນລຶງເລກກ່ອນ ໄອ້ເຟືອງ ໃຫ້ເຈົ້າຮູ້ເຂົ້າເລກ ແນ່ນ ຄາດຫັ້ນນະ ເຈົ້າຈະໄປວາງເຮັດຫຍັງ? ຄາດ ວາງຄາດ ເຈົ້າອີ່ບໍ່ຕ້ອງວາງນະ ຄາດນະ ຕ້ອງ ຄັນວ່າຈັກຊິຕາຍແລ້ວ ເຈົ້າກໍເນັ້ນເຂົ້າ. ເຂົາວ່າຈະມາຄາດວາງຄາດ. ຄ່ອຍໄປຄ່ອຍມາ. ບໍ່ຕ້ອງບອກລະເດີ ລະເຮັດແນວໃດ ເອົາ ເອົາເລກຫຍັງອ່ອນແຍ ບໍ່ຕ້ອງບອກ ຖືກບໍ່ຖືກກໍແຕ່ ລອງດູ. ຖືກແລ້ວເດ້ ສຳຄັນມັນຄາດນະ ສຳຄັນ. ໂຕຄຸມມັນບໍ່ໃຫ້ຈັກຕາຍ ບໍ່ໃຫ້ຈັກດັບ ຄາດກັບເບກຫັ້ນ ເບກກໍຄືວ່າຢຸດລົດ. ນ່າ ປ່ອຍຄາດອີກແລ້ວ ປ່ອຍຄາດອີກແລ້ວ ຂະໜາດວ່າ ເຈົ້າຄິດວ່າເຈົ້າເອົາອອກມາໄດ້ແລ້ວ ເຈົ້າຕື່ນເຕັ້ນ ເຈົ້າບໍ່ຢຽບຄາດນຳ. ແມ່ນລະ ລືມ ຢ່າລືມບໍ່. ຄ່ອຍເຮັດ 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 ໃຫ້ເປັນ ໃຫ້ເປັນ ເຮົາໄດ້ຊື້ມາແລ້ວ ຈຳເປັນແຫຼະ ຕ້ອງໃຫ້ມັນໄດ້. ບໍ່ເປັນຈັກເທື່ອໃດ ມອບໃຫ້ນ້ອງນົກໄດ້. ເອົາບາດດຽວ ໃຫ້ຄິດວ່າເຂົາຜູ້ຍິງ ໂອ້ຍ ນາງຂ້າມນະ ຜູ້ຍິງລາວກໍຍັງຂັບໄດ້. ວ່າຫັ້ນ ຢ່າຈັກ ຈັກຊິໄປຫັນຫຍັງກໍ ຫັນໄປຫັນມາຫຍັງກໍ ທາງຊື່ໆນີ້ນະ ພະຍາຍາມຄຸມໃຫ້ມັນຊື່ນະ ຫັນໄປຫັນມາ ບາດໜຶ່ງໄປດາດດອກໄມ້ເຂົາຫັ້ນ. ໂອ້ຍ ຢຽບຄາດນຳ. ເລກໜຶ່ງ ຈະເອົາຂຶ້ນນະ. ເຫັນບໍ່ ມັນຄາເລກນະ. ມາເລກໜຶ່ງ ຖືກບໍ່ນະ? ໂອເຄ ອັນນີ້ແຫຼະ ຖືກຕ້ອງ ຖືກຕ້ອງ ຄ່ອຍປ່ອຍຄາດອັນນີ້ແຫຼະ ຊື່ໆ ຊື່ໆ ແລ້ວກໍພໍ ຖອຍໆອອກ ຄ່ອຍເຂົ້າຈັ່ງຊີ້ລະ. ແຕ່ຢ່າໄປຫັນ ໂອ້ ພວງມາໄລ ສຳຄັນ ຄາດ ສຳຄັນກວ່າ. ຄາດນັ້ນແຫຼະ ຄຸມຈັກຄຸມ. ນີ້ຖືກຕ້ອງ ຄ່ອຍໆ ຄ່ອຍໆດຶງ ຄາດຈ້ຳມັນຈຶ່ງ ແລ້ວກໍຄ່ອຍດຶງ. ນັ້ນກໍເປັນລະເດ້ ບໍ່ຕ້ອງຢຽບເບຣກ. ໂອ້ ເລກບໍ່ເຂົ້າ ເລກບໍ່ເຂົ້າ ຄັນເປັນນີ້ນະ. ເອົາ ຢຽບຄັດຈ້ຳໆຕື່ມ. ເອີ ນີ້ມັນກໍຕີນໝາຫັ້ນນະ ລໍ້ອັນນັ້ນແດ່. ເອີ ຕີນແມວຊະເນາະ ຕີນໝາກໍຫູລາບເດ້ ຕີນແມວຫຍັງມັນເຊື່ອງເລັບໄປ ມັນມັກເຊື່ອງເລັບ. ບໍ່ຕ້ອງຫັກພວງມາໄລຫຼາຍ. ຈະໄປຫັກຊັ້ນ ມັນກໍເຂົ້າປ່າ ໂອ້ ນັ້ນນະ ລົດມັນຊື່ໆກ່ອນ ຈະເອົາໄປຊື້ໄປຊື້ມາ ຊື້ໄປຊື້ມາ. ໂອ້ຍ ຢຽບຄັດນຳ ເຂົ້າເລກ ຊ່ວງຮຽນນີ້ເຮົາຄິດແຕ່ວ່າເຮົາຕ້ອງເຂົ້າເລກໜຶ່ງກັບເລກຮ້ອຍເທົ່ານັ້ນ. ຈຶ່ງຄັນເລັ່ງອັນນີ້ ຖ້າຢຽບ ບໍ່ທັນເລັ່ງນະ. ໄວສຸດ. ລົດພາຄືກັນ ລະບົບລົດໃຫຍ່ແນວນີ້ແຫຼະ ມີແຕ່ເຮົາແລ່ນທາງໄກ ໄລຍະທາງຍາວຫັ້ນ ເຮົາຈຶ່ງໄດ້ເລັ່ງ. ແນ່ ເປັນແດ່ລະເດ້ ເກັ່ງໆ. ເອີ ຕີນຫັ້ນນະ ຕີນຫັ້ນນະ ເອີ. ບໍ່ຕ້ອງເຫີມັນ. ຢ່າໄປເຜີເດ້ ເຜີກໍໄປບໍ່ໄດ້ອີ່ຫຼີເດ້. ມັນບໍ່ຄືລົດຊິງເຮົານະ ໄອ້ເຟືອງ. ນັ້ນແຫຼະ ປາຂະໜາດວ່າໄດ້ ໄອ້ ຍາກຫຍັງດອກ ເປັນເບິດແລ້ວ ເຄີຍຂີ່ລົດໄດ້ມາແລ້ວ ເອີຍ. ຕົ້ນກໍລືມ. ເອີຍ ບໍ່ມີດອກ ຄັນຜູ້ໃດຂັບເປັນບໍ່ເຄີຍລືມດອກ. ນີ້ແຫຼະເຂົາວ່າຄວາມຂີ້ຕົວະ ເຮັດໃຫ້ຜູ້ອື່ນເບິ່ງເຫັນຕອນນີ້ນີ້ແຫຼະ. ເອີ ນັ້ນ ເຈົ້າຈະໄປເຂົ້າຫຍັງຊັ້ນນີ້? ເຂົ້າເລກວ່າງ. ເອີ ລະ ຕີນຫັ້ນນະ ເບື້ອງນັ້ນນະ ລໍ້. ຕີນກັບເບກຕ້ອງອັນບໍ່ໃຫ້ອອກຈາກກັນເດ້ ຕຳແໜ່ງໃຜຕຳແໜ່ງມັນຕະຫຼອດ. ຈອມໃຈກໍມາໃຫ້ກຳລັງໃຈຫັ້ນນະ ສູ້ໆເດີອີ່ພໍ່ ລາວວ່າ ຢ່າຕຳລຸມເດີ. ເກັ່ງ ເລີ່ມເປັນແລ້ວບາດນີ້. ເລີ່ມ ຂາດ ເລີ່ມຄ່ອງຕົວແລ້ວ ຕົວໃດປັບ ຮຽນດ້ວຍຕົນເອງແຫຼະ ດີທີ່ສຸດ ເຮົາຮູ້ພື້ນຖານແລ້ວ. ເຮົາສະຕາດແລ້ວ ເຮົາອັນໃດເອົາເບຣກມືລົງກ່ອນເຂົ້າເລກນີ້ອ້າຍ. ປົກກະຕິແລ້ວກໍຕ້ອງເຂົ້າເລກ ເຂົ້າເລກ ເຂົ້າເລກແລ້ວຈະເອົາເບຣກມືລົງ ໄປບາດນີ້ ນະ ກໍເລີ່ມໂອເຄແລ້ວເດ້ບາດນີ້. ເອີ ສາວຈອມມາເບິ່ງດອກໄມ້ແລ້ວ. ຄ່ອຍຄຸມ ຄ່ອຍຄຸມແລ້ວເດ້ ເລີ່ມເປັນແລ້ວບາດນີ້ນະ. ເອີຍ ກຶກໆເລີຍເຮັດນະ. ເອີຍ ພະຍາຍາມຄ່ອຍເດີ ຢ່າມືໜັກເດີ ໜັກຫຼາຍເຟືອງມັນຫັກນີ້ ໝົດເລື່ອງເດ້. ກໍຊິມີແຕ່ແນວນັ້ນແຫຼະພີ່ນ້ອງເອີຍເນາະ ຄ່ອຍຝຶກຄ່ອຍຊ້ອມບາດນີ້. ໃຫ້ຮູ້ຈັກອອກໆເຂົ້າໆ ແລ້ວກະກຽມລ້ຽວຊ້າຍລ້ຽວຂວາຢູ່ເຂດນີ້ໃຫ້ມັນແນ່ນອນກ່ອນແດ່ ຢ່າງໜ້ອຍເຮົາກໍຮູ້ລະ ຈັກກໍບໍ່ຕາຍລະພີ່ນ້ອງເອີຍ. ນັ້ນແຫຼະພີ່ນ້ອງ ຄລິບນີ້ບ່າວບຸນນຳຂໍອະນຸຍາດ ມັນບໍ່ເຂົ້ານະ. ຈົບຄລິບກັນສ່ຳນີ້ກ່ອນເນາະພີ່ນ້ອງເນາະ ແລ້ວກໍພົບກັນໃໝ່ໃນຄລິບຕໍ່ໄປ. ຄລິບນີ້ບ່າວບຸນນຳຂໍກ່າວຄຳວ່າ ສະບາຍດີ. ຕີນຫັ້ນນະ ຈັກຊິເອົາລົງເຮັດຫຍັງ ອັນເບຣກຫັ້ນນະ.